ຮັ່ງເນາະ ໄດ້ເຮືອນງາມແລ້ວນີ້ ບໍ່ສະແງດແລ້ວບັດນີ້ເນາະ. ໂດຍ. ງາມ ງາມ ງາມຫຍັງເກາະ ຫຍັງເກາະ ອໍລື ອໍລື ເອີ ອໍລືເນາະ. ລົງມາກິນໃຫ້ ເອີ ລົງມາກິນໃຫ້ ລົງມາໃຫ້ ຈະດ້ວຍເຮົາວະ ລົງມາໃຫ້ ນີ້ໄດ້ບາດນີ້ ໂອ້ ລາວມັກຟ້ອນເດ້ພໍ່ໃຫຍ່. ເອີ ລາວມີໝໍລຳເດ້. ເອົາໄປໄວ້ໃສນັ້ນນະ? ໄວ້ໃນຕະຫຼາດ. ຖອນໄວ້ກ່ອນ ໃຫ້ເປັນລະບຽບຮຽບຮ້ອຍເນາະ. ລົມເຢັນວອຍໆ ຍາມຄ່ຳຍາມແລງ ພີ່ນ້ອງເອີຍ. ໂອ້ຍ ເວລານີ້ ເຜີແປັບດຽວເນາະ. ບໍ່ໄດ້ໄປໃສມາໃສຢູ່ ພີ່ນ້ອງເນາະ. ແຕ່ມັນຄ່ຳໄວເດ້ ພີ່ນ້ອງ ຍາມນີ້ເນາະ ຍອມຮັບເລີຍ. ນານແຈ້ງເນາະ ແຕ່ວ່າມືດໄວ. 6 ໂມງນີ້ຍັງມືດຢູ່ເດ້ເນາະ. ເອົາ ກະຊິພາກັນຕ່າວກັບລະບາດນີ້ເນາະ ກະມີແຕ່ລ່ຳລາທັງຊ່າງທັງອາເຈືອງກ່ອນເນາະ. ແຕ່ມາລອບໜ້າລະຈັ່ງພຸ້ນແຫຼະ ພີ່ນ້ອງ ເຄຍທຸກສິ່ງທຸກຢ່າງ ຄືຈົບສິ້ນເນາະ. ມາລອບໜ້ານີ້ຄືໄດ້ຈ່າຍຄ່າຊົງຄ່າຊ່າງເນາະ ພີ່ນ້ອງເນາະ. ງວດນີ້ກະມີແຕ່ວ່າກັບກ່ອນເນາະ ຂຶ້ນຫຼັງຄາຫຍັງແລ້ວຮຽບຮ້ອຍ ແຕ່ວ່າໄມ້ສາລານີ້ກະບໍ່ຮູ້ວ່າເພິ່ນຊິດຳເນີນການມື້ໃດ ມື້ອື່ນບໍ່ ຫຼືວ່າຈັ່ງໃດ. ມື້ນີ້ອາດຈະບໍ່ທັນ ພີ່ນ້ອງເນາະ ເພາະວ່າເວລາຄ່ອຍຄ່ຳລົງແລງແລ້ວ ກະຖືວ່າແລ້ວ ອັນວ່າຫຼັງຄາເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຍັງຢູ່ເຮືອນອາເຈືອງຢູ່ ດຽວລ່ຳລາທັງອາເຈືອງ ແລ້ວກະຊ່າງ ທັງນ້ອງຮັງກ່ອນ ເປັນຈັ່ງໃດເນາະ. ຖາມຮັງກ່ອນ ເປັນຈັ່ງໃດ ສວຍງາມຢູ່ບໍ່ ຫຼັງຈາກທີ່ວ່າຂຶ້ນຫຼັງຄາແລ້ວ ພີ່ນ້ອງເອີຍເນາະ. ຍັງບໍ່ໄດ້ຖາມທາງເມຍລາວຈັກເທື່ອເດ້ເນາະ. ຖາມຄວາມຮູ້ສຶກລາວກ່ອນ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກະເບິ່ງກັນອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ໄປ ໂອ້ ເນາະ ເອົາ ສົມບູນແບບ ພີ່ນ້ອງເອີຍ. ທາງນີ້ນັ່ງຄອຍຢູ່ເນາະ. ເປັນຈັ່ງໃດ ເປັນຈັ່ງໃດ ຮະ ນັ່ງເບິ່ງເຮືອນງາມບໍ່? ໂດຍ. ໂອ້ຍເນາະ ງາມ ງາມເນາະ. ງາມ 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 ພີ່ນ້ອງເອີຍ. ເຈົ້າຂຶ້ນເບິ່ງຈັກເທື່ອແລ້ວນີ້? ສອງເທື່ອ. ສອງເທື່ອແລ້ວ. ໂດຍ. ແໜ້ນບໍ່ ແໜ້ນບໍ່? ແໜ້ນ. ແໜ້ນເນາະ. ໂອ້ ແໜ້ນໜາດີ ເນາະ. ເອົາ ເຮືອນງາມ ພີ່ນ້ອງເອີຍເນາະ. ນັ່ງຊົມຢູ່ກະຕູບລາວກະໄດ້. ນອນແລ້ວບໍ່ລູກຊາຍ? ນອນ. ນອນແລ້ວເນາະ. ໂດຍ. ມື້ນີ້ຊ່າງເພິ່ນໃສ່ຫຼັງຄາແລ້ວແລ້ວມື້ນີ້ເນາະ. ໂດຍ. ມີແຕ່ມື້ອື່ນພຸ້ນແຫຼະ ຄຳວ່ານັ້ນກະໃສ່ຝາໄມ້ສະຫຼົງສະຫຼາເນາະ. ໂດຍ. ງາມຫຼາຍ ງາມຫຼາຍ ພີ່ນ້ອງເອີຍເນາະ. ເຮືອນອາເຈືອງກັບນ້ອງຮັງເນາະ. ໄດ້ເຮືອນງາມແລ້ວນີ້ ບໍ່ສະແງດແລ້ວບັດນີ້ເນາະ. ໂດຍ. ງາມ ງາມ ງາມຫຍັງເກາະ ຫຍັງເກາະ ອໍລື ອໍລື ເອີ ອໍລືເນາະ ອໍລື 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 ງາມນີ້ເນາະ. ເອີ ອໍລື ງາມຫຼາຍເນາະ. ໂດຍ. ຖ້າວ່າຂີ້ຮ້າຍເດ້? ຕາແມ່. ຮະ? ຕາແມ່. ຕາອໍແມ່. ໂດຍ. ເອີ ຕາອໍແມ່ເນາະ. ເອີ ຖາມເລື້ອຍຢູ່ໄດ໋ພີ່ນ້ອງ ເລື່ອງນີ້ນະ ແຕ່ວ່າມັນລືມເນາະ. ໂດຍ. ມັນບໍ່ຈື່ເດ້ ພາສາອັນເພິ່ນບໍ່ຄ່ອຍຈື່. ເຮົາລະຄືກັນ ພາສາລາວເຮົາ ເຈົ້າເວົ້າເຮົາ ຈົນວ່າເຮົາຈະຈື່. ໂດຍ ໂດຍ. ໃຜບຸກມານັ້ນ ນັກເລງເດ້ຫະ? ເອີ ເອົາຫາ ເບິ່ງ ນີ້ ນີ້ ແມ່ນບໍ່? ຜີກ້ວຍຈັກບໍ່? ເອີ ເບິ່ງ ເບິ່ງ ມີຫຍັງເດ້ບາດນີ້? ລົງມາກິນໃຫ້. ເອີ ນຳເມືອກິນໃຫ້. ລົງມາໃຫ້. ຈະດ້ວຍເຮົາວະ? ລົງມາໃຫ້. ນີ້ໄດ້ບາດນີ້. ໂອ້ ລາວມັກຟ້ອນເດ້ພໍ່ໃຫຍ່. ເອີ. ລາວມີໝໍລຳເດ້ນີ້ນະ. ໂອ້ ນີ້ໝໍລຳນະ. ນີ້ມີສາມເດ້ນີ້ນະ. ໄປຊຸລະ ແຕ່ຍັງໄມ່ຕັດດອກ. ອ້ ນີ້ວ່າເຊວ ເນາະ ລາວຍ່າງຮອບທີບໄດ້ນີ້ນະ ແມ່ນບໍ່? ໂອ້ ລາວມາແຕ່ໃສນີ້ເທື່ອ? ຈັກນະ ບ້ານຢູ່ບ້ານພະລອງ ຢູ່ບ້ານພະລອງ. ໂອ້ ທາງເທິງພຸ້ນເນາະ. ເຈົ້າຮູ້ບໍ່ເປັນຫຍັງ ລາວ? ຮະ? ເຈົ້າຮູ້ບໍ່ເປັນຫຍັງ? ເປັນອັນນັ້ນ ເປັນ ລາວຢາກຍ່າງ ລາວບໍ່ມີລົດ. ອາຍ ລູກອາຍ ແຕ່ວ່າຮູ້ຈັກກັນ ເອີ ເນາະ ແມ່ນບໍ່? ເຮົາເວົ້າບໍ່ຜິດຕິເນາະ. ເອີ ປັບ ມັນຈິບແລ້ວນະ ຄຳໄດ້ເວົ້າເດ້. ເອົ້າ ເຂົາມີລົດ ລາວຊິຍ່າງບໍ່ຊະ? ລາວບໍ່ຍ່າງເນາະ. ເອີ ພໍດີ ຖາມໂງ່ ໆ. ຍຸຕິບໍ່ມື້ນີ້? ຈົບແລ້ວບໍ່ມື້ນີ້ນະ? ພັກແລ້ວເນາະ ພັກຜ່ອນແລ້ວ. ສີເມື່ອຍ ໆ ສີເມື່ອຍໆ. ເບິດແລ້ວບໍ່ ອັນໂຕເປັກນະ? ຍັງ ຍັງຢູ່. ເອີ ສົ້ມແຂ້ວຢູ່ເນາະ. ໂອ້ຍນະ ໂຕນັ້ນມັນເຢັນແຕ່ຜູ້ດຽວເພິ່ນ. ຜູ້ລາວຄອຍຢາກກໍຄອຍຢູ່ຕິ. ໂອ້ຍເນາະ ຜູ້ນະບໍ່ຢາກມັນຍິນໃຫ້ ຍິນໃຫ້ບໍ່ນະ? ໂອ້ຍເນາະ ຜູ້ລາວຢູ່ຕາລາງບໍ່ຍິນໃຫ້ລາວ. ແລ້ວສົມບູນແລ້ວຫຼັງຄາເນາະ. ເອີ ເອົາໆ ພຸ້ນແຫຼະ ບາດນີ້ ຕ່າວໆ ກັບເດ້ ມາ. ໂອ້ຍ ກັບປະໄດ້ມື້ນີ້ເດີ. ເມືອບໍ່? ເມືອແລ້ວ. ບໍ່ມີ ມື້ໃດມາບໍ່? ສີ່ຫ້າມື້ພຸ້ນລະເນາະ. ຊິບໍ່ໄດ້ມີເມນູເດັດເດີມື້ນີ້ເດີ. ເອີ ບໍ່ເປັນຫຍັງ. ມີໂອກາດກໍຈະມີໃໝ່. ມື້ໃໝ່ເນາະ ຈັກຍາມໃດ ຊິໄດ້ມີອັນວ່າຊຸມແຊວອີກເນາະ. ເກັບເຄື່ອງ. ຮະ? ເກັບເຄື່ອງມື. ເອົາ ເກັບ ເກັບ ເກັບເນາະ. ມື້ອື່ນຕໍ່ ມື້ອື່ນຕໍ່. ມື້ນີ້ຍຸຕິສະເພາະຫຼັງຄາເນາະ. ຍຸຕິກ່ອນ. ໂອ້ ໃຜຂຽນນີ້ຄັກແທ້ນີ້. ເຈົ້າຂອງເຮືອນ. ໂອ້ ເຮືອນ. ເຮືອນນີ້ຢູ່ແລ້ວລ່ຳລວຍເນາະ. ເອີ ຢູ່ແລ້ວນອນເວັນນີ້ກໍບໍ່ມີລ່ຳລວຍເນາະ. ຢູ່ແລ້ວເຮັດແລ້ວສ້າງນີ້ຊິລ່ຳຊິລວຍ. ເຮືອນນີ້ເໝາະແກ່ການນອນເວັນ. ແຕ່ວ່າມີເຮືອນແລ້ວເຮັດສ້າງນະລ່ຳລວຍເນາະ. ຖ້າບໍ່ເຮັດບໍ່ສ້າງນີ້ບໍ່ລ່ຳບໍ່ລວຍພີ່ນ້ອງເອີຍ. ຊິຂຽນຫຍັງໃສ່ກະຢ່າ ຊິເຈີມຫຍັງກະຢ່າ. ເນາະ ຮະ ຮະ ເຮັດໃດ? ລາວບໍ່ມີເມຍ. ເຮັດໃດ? ລາວມັກເຈົ້າ ລາວວ່າ. ເຈົ້າມັກຂ້ອຍບໍ່? ບໍ່. ຮະ? ຂ້ອຍຢ້ານເມຍເຈົ້າຮ້າຍ. ເຈົ້າຟ້ອນດູຊະ ຟ້ອນດູ. ສຽງຫົວເພິ່ນຄັກອີ່ຫຼີນີ້. ວ່າ ເຈົ້າມາຫຍັງ? ໄປຫຼິ້ນ ໄປຫຼິ້ນ. ເອີ ຮູ້ຈັກກັບລາວບໍ່? ເອີ ໄດ້ເງິນແລ້ວໄປໃຫ້ຜູ້ບ່າວ. ເອີ ໃຫ້ໝໍລຳເຈົ້ານະ. ເປີດນະແມ່. ເອີ ຫິວຕະຫຼອດເດ້ເນາະ. ເອົາ ລາວຍ່າງເຂົ້າມາເບິ່ງເຮືອນງາມອາເຈືອງ. ເຮືອນງາມ ເຮືອນງາມ. ຊ່າງເພິ່ນເກັບອຸປະກອນກ່ອນມື້ນີ້ເນາະ. ຂໍໂຈະໆໄວ້ສ່ຳນີ້ກ່ອນ ເພິ່ນວ່າມື້ນີ້ ເກັບອຸປະກອນເນາະ ເຄື່ອງໃຊ້ໄຟຟ້າ. ໂອ້ ໂອ້ຍ ໂອ້ຍ ເອົາ ເນາະ ແລະເກັບຜ້າຕົງຜ້າຕັງ. ພັບໄວ້ດີໆເນາະ. ຜັກລາວກໍຍັງບໍ່ທັນໃຫຍ່ຢູ່ ຜັກຫອມ ບໍ່ທັນໃຫຍ່ ທັນໄດ້ງາມ ງາມຢູ່ ແຕ່ວ່າທັນໄດ້ໃຫຍ່ໂຕ. ເອົາ ເກັບໄວ້ ລົມຈັ່ງບໍ່ປິວ. ໂອ້ ມີໝໍລຳອີກເດ້ ລາວກໍໄດ້ເນາະ ເປີດແຂ່ງກັບລາວໄດ້ຫະ. ຢູ່ຜູ້ດຽວບໍ່ໄດ້ເດ້ເພິ່ນ. ບໍ່ໄດ້ບໍ່? ໂອ້ ເຕັ້ນ ເປີດ ເຕັ້ນ ເຕັ້ນຄູ່ກັນນະກັບລາວນະ. ເອີ ບໍ່ໄດ້ເດ້ເພິ່ນ. ຮະ? ດັງແມ່ໄຟ ພໍ່ຢູ່ຜູ້ດຽວບໍ່ໄດ້. ຮະ? ຈີ່ຫຍັງມື້ນີ້ນະ? ໃຊ້ໜັງນະ? ຮະ? ຟານ ສິບຟານ. ໃຊ່ນະ? ອັນນີ້ບໍ່? ໂອ້ ຕະປູ ຍັງສອງສາມຕອນ. ບໍ່ ໃຫ້ໜັງນະ? ໜັງແຕ່ວານນີ້ບໍ່? ເບິດແລ້ວວານ. ມາໃໝ່. ຍັງ ບໍ່ໄດ້ໄປຊື້. ເປັກກ່ອນເນາະ ເປັກກ່ອນຄ່ອຍກັບ. ໝາກຖົ່ວລາວກໍຈັກຍາມໃດຊິໄດ້ກິນໝາກນີ້ ຊິບໍ່ໄດ້ກິນໝາກແລ້ວ ຢ້ານແມງກິນເບິດກ່ອນແລ້ວນີ້. ຜັກກາດນີ້ເນາະ ແມ່ນຜັກຫອມພຸ້ນເນາະ ຜັກຫອມເນາະ. ຮູ້ຈັກກັນຢູ່ໃສເຈົ້າ? ຮູ້ຈັກກັນຢູ່ໃສນີ້? ລາວເປັນພີ່ນ້ອງທາງເມຍອ້າຍຜູ້ທີ່ປະກັນ. ລາວກໍບໍ່ຮູ້ຫຍັງ ປະກັບເຂົາຫັ້ນແຫຼະ ລາວກໍຢາກມາຫາ ໄປຫາມາແວ່ແຫຼະ. ພີ່ນ້ອງທາງອັນວ່າ ເມຍ ເມຍຂອງອ້າຍຜູ້ທີ່ວ່າປະລ່າສຸດນີ້. ໂດຍ. ອໍ ເພິ່ນບ້ານ ບ້ານພະລ່ອງ. ບ້ານພະລ່ອງເນາະ. ໂດຍ ປົກກະຕິຄັນຄົນແບບບໍ່ໄດ້ເສຍເສັ້ນຫຍັງ ບໍ່ໄດ້ມາຫາມາແວ່ແຫຼະເນາະ. ລາວ ແຕ່ວ່າລາວ ຜິດຫຍັງເນາະ ລາວບໍ່ໄດ້ຜິດຫຍັງ ເຮົາກໍ ແຕ່ວ່າລາວຍ່າງທົ່ວບໍ່ໄດ້ແຖວນີ້ນະ. ເມືອງເຊໂປນເຮົານີ້ລາວໄປໝົດ. ຍ່າງໄປທົ່ວທີບເລີຍ. ໂດຍ ຖືໝໍລຳອັນໜຶ່ງໃນຫົວ. ໂດຍ ນະ ເຮົາ ແຕ່ວ່າລາວບໍ່ໄດ້ເຮັດແນວນັ້ນແນວນີ້. ບໍ່ມີພິດມີໄພເນາະ. ໂດຍ ແຕ່ວ່າຍ່າງນີ້ແຫຼະ. ໂດຍ ຕາກແດດໄປເລື້ອຍໆ ພີ່ນ້ອງເອີຍ ຍ່າງຫາເລາະຫຼິ້ນເນາະ. ໂດຍ ຕາມພາສາລາວເນາະ. ໂດຍ ເອົາເນາະ ເສັດສົມບູນແລ້ວ ງາມເນາະ ເຈືອງເນາະ ເນາະ. ໂດຍ ດີໃຈແຮງ. ໂດຍ ໂດຍ ສະບາຍແລ້ວບາດນີ້ເນາະ. ເອົາ ມື້ນີ້ກະຊິເດີນທາງກ່ອນ. ໂດຍ ມີແຕ່ພຸ້ນແຫຼະ ກັບມາລອບໃໝ່ເນາະ. ມາລອບໃໝ່ນີ້ຄືຊິແມ່ນເສັດສິ້ນສົມບູນເລື່ອງເງິນເນາະ ຈ່າຍຄ່າຊ່າງ. ຫຼັງຈາກຈ່າຍຄ່າຊ່າງແລ້ວກໍເພິ່ນຊິສະເຫຼີມສະຫຼອງເດ້. ໂດຍ ເພິ່ນຊິລົ້ມງົວເປັນໂຕພຸ້ນເດ້ນີ້ນະ. ໂດຍ ລົ້ມງົວເປັນໂຕພຸ້ນເດ້ຊ່າງນີ້. ໂອ້ ໃຫ້ເບຍແກັດໜຶ່ງເດ້ນີ້. ອັນນີ້ໜັງເຂັມເນາະ ບໍ່ແມ່ນໜັງເຂັມເດ້ນັ້ນນະ ໜັງພານເດ້ນັ້ນນະ. ຍັງບໍ່ແລ້ວ. ພານບໍ່? ພານ. ໂອ້ ແມ່ນດີເດ້ນະ. ຕາຍເນາະ ຕາຍ ໝອດຊ້ຳບາດ. ແມ່ນບໍ່? ເປັນໃດ? ພານຫຼືອາຈໍ? ອັນນັ້ນແລ້ວ ອາຈໍ ໂອ້ ຍັງຫຼາຍທີ່ທາສີ. ໂອ້ຍ ໂອ້ ພານນີ້ຄືອາຈໍ ພານບ້ານ ພານບ້ານເນາະ. ໂອ້ ເອົາ ເອົາ ເກັບໄປຈູໄຟເສດມັນເນາະ. ເກັບ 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 ເກັບ. ເອົາ ອັນນີ້ກໍຈູດບໍ່ໄດ້ເດ້ໂຕນີ້ເນາະ ໄໝ້ຕົ້ນກ້ວຍເດ້ໂຕນີ້. ໄໝ້ຕົ້ນກົງຕົ້ນກ້ວຍແລ້ວ. ໂຕນີ້ກໍນີ້ແຫຼະ ຍັງເຫຼືອໜ້ອຍໜຶ່ງ. ມັນຊິອອກນອກອີກເດ້ເຮີ້ຍນີ້. ນີ້ເດ້. ໂອ້ ອອກເນາະ. ບໍ່ຕັດບໍ່ໄດ້ແລ້ວ. ອອກເສີຍພີ່ນ້ອງເອີຍ ນີ້ເດ້ ມັນມີຕາມັນຢູ່ເນາະ ຈຳປານໃດກໍອອກເນາະ. ໂດຍ. ໜໍ່ໄມ້ນີ້ ຂໍແຕ່ວ່າຊຸ່ມນະ ໂຕນີ້ກໍຍັງຊິອອກຢູ່ນີ້. ໂດຍ. ຖ້າວ່າເຮົາປະໄວ້ເລີຍນີ້. ໂດຍ. ໃຜນະ? ເບິ່ງອັນນັ້ນພັກກັນບໍ່? ໂດຍ ຕົ້ນກ້ວຍນີ້ກໍຜຸດຂຶ້ນມາຕະຫຼອດເນາະ ເພາະວ່າມັນມີເຫງົ້າມັນຢູ່ເດ້ ຍັງບໍ່ທັນເບິດຕົ້ນກ້ວຍ. ຄັບ ເນາະ. ເອົາ ເພິ່ນຊິປີ້ງຊີ້ນພານກ່ອນ ເພິ່ນວ່າ ພານປ້ານ ພານປ່າເນາະ. ເກັບ ເກັບ. ອັນນີ້ເຫຼືອບໍ່ນີ້ນະ? ຮະ? ທັນໄດ້ໃສ່ບໍ່? ເຫຼືອໜ້ອຍໜຶ່ງຕົວນີ້ເນາະ. ຂອບຂ້າງ ອັນຕົວເຫຼືອກະ ໂອ້ ຕະປູນີ້ສຳຄັນເດ້ ເກັບໄວ້ດີໆໄດ໋. ເວລາບໍ່ມີນີ້ ໂອ້ ຫາ ນັ້ນເດ້ ໂຕມັນຄົດເຮົາກະເອົາໄວ້ໄດ້. ຈຳເປັນມາ ເຮົາຕ້ອງອັນວ່າ ເບັດໃຫ້ມັນຊື່ເນາະ ໃຫ້ມັນໃຊ້ໄດ້. ແປນແລ້ວນີ້ເນາະ. ໂອ້ ຄັກແລ້ວເຮີ້ຍບາດນີ້. ກວດປາງຊິປຸກບອມໄປເລີຍຮະ ກວດປາງຊິປຸກບອມ. ໂອ້ ຂ້ອຍກໍຕຳພະຕຳຫ້ຳຫຍັງກໍໄດ້. ມັນເວລາຍ່າງໄປຍ່າງມາຕຳເລີຍພີ່ນ້ອງເອີຍ. ນີ້ກໍໄດ້ເນາະ ຊົນໄມ້ນີ້. ເອົາ ເກັບ ເກັບ ເກັບເນາະ. ໄມ້ກໍພໍດີເລີຍເພິ່ນວ່າ ຊ່າງເພິ່ນວ່າພໍດີເນາະ. ຂວດໃຫ້ມັນແປນ. ຂີ້ເລື່ອຍນີ້ກໍແລ້ວກໍຈູດແລ້ວໄປໃສ່ຜັກງາມເລີຍຂີ້ເລື່ອຍ. ແຕ່ວ່າຄຳປະໄວ້ຊີ້ກໍ ໂອ້ ຕົ້ນກ້ວຍນີ້ງາມ ມັນຊຸ່ມເດ້. ໂອ້ ຍັງບໍ່ແລ້ວຢູ່ເນາະ ໜ້ອຍດຽວນີ້ກໍເນາະ. ຈັກລ້ານເດ້ເນາະເພິ່ນຈ້າງນີ້? ປະມານ 2 ລ້ານ 3 ລ້ານ 2-3 ລ້ານນີ້ບໍ່? ປະມານນີ້ເນາະ. ຍັງບໍ່ແກ່ເນາະ ເຈືອງເນາະ ກ້ວຍເພື່ອນເນາະ. ໂດຍ. ຄັນແກ່ກໍຊິຂໍຊື້ນຳລາວຊະເນາະ ເທື່ອນີ້ ມັນບໍ່ແກ່ຊ້ຳ. ດຽວມັນແກ່ນີ້ຂໍຊື້ນຳລາວ ພໍໄດ້ເມືອເນາະ. ບໍ່ແກ່ຊ້ຳພີ່ນ້ອງເອີຍ. ໂອ້ ເມືອແລ້ວລາວ ລາວມາຢ້ຽມມາຢາມອາເຈືອງເນາະ. ຕົ້ນໝາກມ່ວງ ຈັກໜ້ອຍກໍອອກດອກໄດ້ນີ້. ໃກ້ແລ້ວ. ກອງພຸ້ນນະ ຕາລາງພຸ້ນນະ. ເອົາ ໄດ້ເວລາເພິ່ນພັກແລ້ວພີ່ນ້ອງເອີຍ 4 ໂມງແລ້ວເນາະ. 4 ໂມງແລ້ວ ເພິ່ນຊິພາກັນຊຸມແຊວເປັກເລັກໆນ້ອຍໆ ສຳລັບຊີວິດປະຈຳວັນຂອງຊ່າງເນາະ. ມັນຫຼາຍບໍ່ ເພື່ອໄດ້ ໄປ ວຽກໄປເລີຍ. ຕ່າງໆ ເຮົາໂທມາບອກເຮົາເດ້. ເສດໄມ້ ຮຽບຮ້ອຍເນາະ. ເອົາ ນັ່ງເຝົ້າກອງໄຟບາດນີ້ເນາະ ກ່ອນກຸ້ມໆ. ເຂົາບໍ່ໄດ້ເອີ້ນວ່າຊີ້ນຟານຕິ ເຂົາເອີ້ນເນື້ອສະຫວັນ ແມ່ນບໍ່? ຮະ? ຊີ້ນສະຫວັນ ຊີ້ນສະຫວັນບໍ່? ອໍ ເຊໂນ ເອີ້ນຊີ້ນເຊໂນ ແມ່ນບໍ່? ໂອ້ ຊີ້ນສະຫວັນມັນຈະຫວານ ແມ່ນບໍ່? ຕາກແຫ້ງໄວ້ຢ່າງດີເນາະ. ໂຕເລີຍນີ້ແຫຼະ. ແຕ່ກ່ອນແຕ່ກີ້ກໍກິນຄືກັນ ເຮົາກໍໄດ້ ຫາກແຕ່ວ່າມັນຜ່ານມາ 10 ປາຍປີແລ້ວ ເລີຍບໍ່ໄດ້ໃກ້ເລີຍນະ. ແຕ່ກ່ອນແຕ່ກີ້ກໍກິນຄືກັນພີ່ນ້ອງເນາະ. ນຸ່ງຢູ່ບໍ່ ຊົງສະລິດ? ບໍ່ໄດ້ໃສ່ນະນີ້ເນາະ. ຊື້ສົ່ງໃນ ຊື້ສົ່ງໃນເພິ່ນຍັງນຸ່ງໂພງຂາຍາວຢູ່. ນຸ່ງຫຍັງກະດອກ ເພິ່ນຊິວ່າ ໂອ້ ນຸ່ງສົ່ງຂາຍາວນີ້ ເຂົາຊິບໍ່ຮູ້ດອກວ່າເພິ່ນບໍ່ນຸ່ງສົ່ງ. ເນາະ ສົ່ງໄປຂາຍ ຫ້ວຍ ສາກບໍ່ໄດ້ນຸ່ງສົ່ງຊ້ອນ. ຊິຍ່ອງໃຫ້ແລ້ວເລີຍບໍ່? ເຂົ້າປ່າແທ້ ເຂົ້າໄປຊ້ຳແລ້ວເລີຍເນາະ. ຊ່ວຍມານີ້ ບໍ່ຈັບ ຍວດບາດນີ້ແມ່ນແລ້ວເລີຍເນາະ. ເມື່ອມີແຕ່ຊອຍໄມ້ໃສ່ດຸຂ້າງນີ້ແຫຼະ. ຮະ? ແມ່ນເລີຍມື. ອໍ ວ່າໄດ້ຊອຍໄມ້ 48 48 ໃສ່ອັນຂ້າງນີ້ກໍແມ່ນຈັບນັ້ນໃສ່ເລີຍ. ໃສ່ຂ້າງ. ແຕ່ວ່າໂຕຫ້ອງນຳຫຼັງເນາະ. ເອົານຳຫຼັງໃສ່ຫ້ອງ ມັນຈັ່ງໂລ່ງເນາະ. ແຕ່ວ່າເຮົາກັ້ນແລ້ວມັນຊິອັນນັ້ນ ໃສ່ທາງນີ້ກ່ອນບໍ່? ແດດຈັ່ງບໍ່ສ່ອງເນາະ. ເອີ ແອບມັນແດດ. ຕູ້ໜ້າຕ່າງນີ້ແມ່ນເອົາໄວ້ນຳຫຼັງເນາະ. ເອົາມາພຸ້ນແຫຼະໂຕນີ້. ເອົາໄປໄວ້ໃສນັ້ນນະ? ໄວ້ໃນຕະຫຼາດ. ໄວ້ດີເດ້. ພໍດີເດ້ບໍ່? ພໍດີເດ້ເນາະ ໂຕໜຶ່ງ. ຕັດເຕີ ອັນນັ້ນເປັນຂັ້ນມັນເຕີ. ສອງໂຕພໍດີ. ໄມ້ຍາງຢ່າງດີ ບັນໄດກໍໄດ້ ຄັກເດ້ ແຂງແຮງ ແຂງແຮງເນາະ. ໂອ້ ກິໂກ້ ກິໂກ້ ຜູ້ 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 ຜູ້. ເກັບກວາດ ເກັບກວາດ. ແປນບັດນີ້ເນາະ ກວາດສະອາດສະອ້ານແລ້ວບັດນີ້. ພຽກ ພຽກ ອັນພຽກຂອງເຈົ້ານະ. ມ້ວນ ມ້ວນຈັບເຈືອ ມ້ວນເອົາໄປເກາະໄວ້ນັ້ນກໍໄດ້ດອກ ປະມານນັ້ນກໍໄດ້. ແຕ່ມັນງາມ ມັນຈັ່ງບໍ່ຫຍໍ້. ຊິໄດ້ໃຊ້. ໂດຍ ລົດເພິ່ນກໍຍັງບໍ່ເລີກບໍ່ລາຢູ່ເນາະ. ນີ້ເຊືອກ. ໄປ ໄປຊະ ອອກກ່ອນບາດນີ້ເນາະ. ອ້າວ ປຶດ ຮະ ຕັດສາຍໄຟນີ້. ເຮີ້ຍ ນີ້ຂາດແລ້ວ. ເອົານີ້ຕັດຖິ້ມເຕັມແລ້ວ. ບໍ່ ມັນຂາດ ມັນຂາດ ມື້ນັ້ນເດ້ ເຂົາສັ່ງຕຶກຕັດ ເລີຍ. ເອີ ເປື່ອຍຂາດ ມັນຊັອດເນາະ. ໂດຍ ເກັບທ່ອນໄມ້ໄວ້. ຖອນໄວ້ກ່ອນ ເປັນລະບຽບຮຽບຮ້ອຍເນາະ. ແລ້ວເນາະ. ເອົາ ເອົາ ໄປຊັ້ນ ມີແຕ່ກັບປະເດີ ມື້ນີ້ເດີ. ພຸ້ນແຫຼະ ດຽວມາໃໝ່ເນາະ. ຄຶ້ມໆນະມື້ນີ້ ດຽວກໍມືດ ດຽວກໍນັ້ນ ຈັກວ່າຝົນຊິຕົກບໍ່ຈັກເນາະ. ເບັງຂຶ້ນເດ້ນີ້ ທ້ອງເລີ່ມແລ້ວເນາະ. ຈັກມື້ເດ້ ທ້ອງໃຫຍ່ຂຶ້ນ ໃຫຍ່ ໃຫຍ່ຂຶ້ນແລ້ວນີ້. ໂດຍ ໂດຍ ໄປເຈີງ ໄປເດີ. ສະບາຍດີ ໂດຍ ຢູ່ດີມີແຮງ ພໍ້ກັນໃໝ່ເຮົາ ໂດຍ ເນາະ. ໄປ ຊ່າງປືດ ຢ່າລືມຊື້ໄກ່ມາພ້ອມເດີ. ຮະ? ຮອບໜ້າຢ່າລືມຊື້ໄກ່ມາພ້ອມ. ໄກ່ ໄກ່ຫຍັງ? ໄກ່ເອກເອກເອກແຫຼະ. ເອົາເປັນ ໂຕເລີຍ. ຖອນຂົນບໍ່? ບໍ່ຕ້ອງຖອນ ມາຖອນຢູ່ພີ້. ເອີ ຖອນມາແຕ່ເຮືອນກໍໄດ້ດອກ. ເອົາແບບສຽດຄໍແລ້ວບໍ່? ໂອ້ ໂອ້ ເອົາ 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 ເນາະ. ໄປ ໄປຊັ້ນເນາະ. ລ່ຳລາລະບາດນີ້. ຜູ້ ອັນນີ້ອາຫານຂອງຜູ້ມັກກໍກິນເນາະ ຜູ້ໃດບໍ່ມັກກໍບໍ່ກິນ ອັນນີ້ນະ. ແຕ່ຍັງນ້ອຍກໍເຄີຍກິນຄືກັນເນາະ. ຍາມໜາວກິນອັນນີ້ ໂອ້ຍ ເອີ ແຊບ ແຊບ. ຕະກີ້ນີ້ກິນຮອດຕີນຈຸ້ມມັນພຸ້ນເນາະ. ຊຸມື້ນີ້ແຫຼະບໍ່ໄດ້ກິນແລ້ວເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີເນາະ ມຸ່ງໜ້າພຸ້ນແຫຼະ ກັບບ້ານກັບຊ່ອງກ່ອນ. ຈັ່ງໃດກໍພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ.